ສາຍມັນຫຼຸດ. ສະບາຍດີທຸກຄົນ ມື້ນີ້ມາອອກງານກັບແມ່ດີນາອີກແລ້ວ. ພັກເບກ ຊິກິນໝາກໂມ ປາດໝາກໂມຊີມລອງເບິ່ງ. ເຖົ້າແກ່ເອົາໝາກໂມມາໃຫ້ເຄິ່ງໜ່ວຍ. ໜ່ວຍໃຫຍ່ແທ້ວ່າ ພຸ້ນດະ. ສົງໄສແມ່ນເພິ່ນເຮັດຫຼຸດມືແມ່ດີນາວ່າ ບໍ່ແມ່ນ ມັນຖືກຕູ້ເຢັນ. ໂອ້ ມັນເປັນແຕ່ວ່າອັນນີ້ ໄຂເບິ່ງ ບໍ່. ຄັນຫຼຸດມືກໍຊິແຕກອະຍະຕິບໍ. ມັນຊ້ຳຕູ້ເຢັນ ບາງເທື່ອມັນຊ້ຳມາແຕ່ເຮືອນເພິ່ນ ເພິ່ນກໍມີ ຊ້ຳມາແຕ່ເຮືອນເພິ່ນ. ຫຼຸດມາແຕ່ເຮືອນ. ແຊບ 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 ແຊບ. ໂອ້ ກະລະວະ ໃຫຍ່ແທ້ວ່າ. ອອກງານຂ້າງນອກຄືເກົ່າ. ມື້ນີ້ຄືວ່າສີຮ້ອນໆກ່ອນເມື່ອວານນີ້ວະ. ເມື່ອວານນີ້ຮ້ອນຢູ່ ແຕ່ບໍ່ປານໃດວະ. ມັນບົດຕອນເຊົ້າ. ມີດນີ້ກໍໃຫຍ່ໆ ມີຫຼາຍດວງຢູ່ເດ້ ຢູ່ໃນຫ້ອງຄົວຫັ້ນ. ພໍ່ໃຫຍ່ນະບໍ່ກິນບໍ່ໝາກໂມ? ມຶງທຳທ່າເອີ້ນເພິ່ນມຶງດູ. ບໍ່. ຢ່າທຳທ່າຮຽນເວົ້າຮຽນວ່າຕົວເນາະ. ຫາກໍລຸກມານີ້ກໍບໍ່ກິນຫຍັງ. ຮ້ອງເພາະມັນຄື ຕົວເອງບໍ່ເຄີຍເວົ້າເກົາຫຼີກະ ບາດນີ້ຢູ່ຄົນດຽວຊິໄດ້ເວົ້າເດ້ບາດນີ້ ຊິໄດ້ເວົ້າໄດ້ວ່ານຳເພິ່ນໄດ໋ ບໍ່ມີໃຜແປໃຫ້. ແມ່ໄປຖິ້ມລົງ ຖິ້ມລົງຕະຄອງຫັ້ນ ນ້ຳໄຫຼຜາດໆ. ແດງໆ. ເຢັນ ຊື່ນໃຈ. ອາປ້າ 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 수박 먹어요. 수박 먹어요. 네. 네. ບໍ່ ພໍ່ບໍ່ກິນດອກ. ຫວານຫວານ. 저기, 신 언제 와? ລາວຖາມວ່າ ຊີວອນ ຊິນ 언제 와? ຊິນຈະມາມື້ໃດ? ຈັກໂມງມາ? ມື້ໃດມາ? ບໍ່ຮູ້. 아직 몰라요, 아빠. 아직 몰라? 네. 뭐 하는 거야? 상통해요. 어? 상통. 방송? 방송? 아니, 우리 상통 찍어요. 이따 유튜브 올라요. 그 인사해야지. 네, 인사. 안녕하세요. ນີ້ເຖົ້າແກ່ເດີສູ່ເຈົ້າ. ຈື່ລາວໄດ້ບໍ່? ອັນປີກາຍນີ້ລາວມາເຈຍເອົາດີນາອອກຈາກນ້ຳຖ້ວມນະ ລາວມາເປ້ເອົາດີນາ. ບໍ່ແມ່ນປີກາຍເນາະ 3 ປີທີ່ແລ້ວ 3 ປີທີ່ແລ້ວ 2023. ເພິ່ນດີ ດີ ດີນຳເຮົານະ. ອີ່ຕົນລາວກໍເລີຍມາຊ່ອຍວຽກລາວສູ່ເຈົ້າ. ລາວບໍ່ມີຄົນງານ ຄົນງານຫັ້ນມີຢູ່ ແຕ່ເຂົາເຈົ້າອອກ. ເຂົາເຈົ້າອອກກໍພໍດີ ແມ່ດີນາມາຊຸບພໍດີເລີຍ. ເຂົາຖາມວ່າ ໝາກໂມຢູ່ຕູ້ເຢັນລູກຄືບໍ່ກິນຊະ? ອໍ ເມື່ອວານນີ້ພວກເຮົາບໍ່ໄດ້ພັກເບກບ່າຍ 3 ເອົາມາເອງ ເອົາມາອີກພ້ອມ. ເອົາມາໄວ້ໃຫ້ຊິນ ຊິນວ່າຊິມາເອົາ. ລາວກໍເລີຍຖາມຫາວ່າຊິນຊິມາຈັກໂມງ ຊິມາຕອນໃດ. ທີ່ຈິງສີມັນຈະແດງໆເດ້ ແຕ່ເຮົາພາໄວ້ໃນຕູ້ເຢັນແລ້ວມັນຈືດ ເປັນສີຈືດ ແຕ່ວ່າລົດຊາດນີ້ ອັນນັ້ນ ຫວານແຊບ. ບໍ່ ອັນມັນດິດມາໃໝ່ເດ້ ມາໃໝ່ແລ້ວບໍ່ຟ້າວໃສ່ຕູ້ເຢັນ ໃຫ້ມັນແຫ້ວມັນແດງຈັກໜ່ອຍ ຊິແຫ້ວຈັກ 3-4 ມື້. ເອົາບັກໂມມາໄວ້ສາມໜ່ວຍ ໄວ້ໃຫ້ນ້ອງຊາຍ. ຢ່າເອົາແງ່ກໍບໍ່ໄດ້ໄປເອົາຊ້ຳໄວ້. ແຊບ. ເບິ່ງມື້ອື່ນຄັນເຂົາບອກກິນແລ້ວເຂົາເອົາ. ປາທູເຄັມຖາມຢູ່ລົດໄຖມື້ນັ້ນ ຖົງເທົ່າໃດ? 15,000 ພຸ້ນໃດ. ເອີ ເຫັນບໍ່? ມັນແພງ ອີ່ຫຍັງກໍແພງເບິດຫັ້ນແຫຼະ ປານຊື້ຊີ້ນ. ປາທູຖົງລະ 15,000 ສ່ຳຊື້ຊີ້ນງົວໂລໜຶ່ງ. ກິນຫຼາຍມື້ນີ້ ເພາະວ່າແດດຮ້ອນ ເຫື່ອຊິໄຫຼ. ໄດ້ເວລາເຂົ້າງານແລ້ວທຸກຄົນ ພັກເບຣກ 15 ນາທີ ບຶດດຽວກໍໄດ້ເວລາເຂົ້າງານລະ. ເບິ່ງບັກເລັນເຮົາ ຂີ້ລ້າຍເດ້ສຸເຈົ້າ ຖືວ່າຂີ້ລ້າຍບັກເລັນນີ້ນະ. ເກັບລອບນີ້ກໍເກືອບເບິດແລ້ວນະ ເພາະວ່າມັນບໍ່ມີໜ່ວຍສີຂຽວແລ້ວເນາະ ມັນມີແຕ່ລູກສີແດງ. ຝັ່ງນີ້ເຮົາເກັບແລ້ວແລ້ວເນາະ ກັບແມ່ດີນາ. ວັນນີ້ເຮົາຊິມາເກັບຝັ່ງນີ້ ຍັງເຫຼືອສອງຂ້າງ. ບັກເລັນກໍບໍ່ຄ່ອຍຫຼາຍດອກ ແຕ່ວ່າເພິ່ນຈ້າງເຮົາ ເຮົາກໍມາ. ນ້ອຍຫັ້ນຈະໄດ້ເປັນລາຍວັນເນາະ ອາລາໄບ ທຳເປັນອາລາໄບ ເພິ່ນກໍຊິຈ່າຍໃຫ້ເປັນລາຍວັນ. ແຕ່ບໍ່ຮູ້ວ່າຊິໄດ້ຈັກກີບ ບໍ່ຮູ້ວ່າຊິໄດ້ຈັກວອນຈັກບາດສູ່ເຈົ້າ. ເມື່ອວານນີ້ເພິ່ນກໍຍັງບໍ່ຈ່າຍເນາະ ຢ້ານຖ້າຈ່າຍບາດດຽວບາດເລີກງານສູ່ເຈົ້າ. ນີ້ກໍຈະປະມານນີ້ເນາະ ງານເຮົາ. ພຸ້ນສວນແມ່ດີນານະ ເກັບຢູ່ປາຍເຮົາພຸ້ນ ເຈົ້າເຫັນບໍ່? ພຸ້ນ ດຽວເພິ່ນກໍມາຫາເຮົາລະ ເພິ່ນເກັບສຸດແລ້ວເພິ່ນກໍຊິມາພີ້ລະ. ສຳບາຍມາເຮົານີ້ນະສຸເຈົ້າ ເຖົ້າແກ່ບໍ່ໄດ້ຈົ່ມບໍ່ໄດ້ວ່າອີ່ຫຍັງ ປ່ອຍໃຫ້ເຮົາເຮັດເລີຍ. ມີແຕ່ມື້ເຊົ້າເຮົາເຫັນເພິ່ນສະຫວັດດີເພິ່ນແລ້ວກໍແລ້ວ ທີ່ເຫຼືອເຮົາກໍເຮັດເອງເບິດ. ລາວກໍບອກວ່າເກັບສີແບບນັ້ນແບບນີ້ ເຮົາກໍຮັບຊາບ ແລ້ວກໍຈັດການໃຫ້ລາວເລີຍລະ. ລາວກໍບໍ່ມາວຸ້ນເຮົາອີກ ບໍ່ມາບອກວ່າພັກເບຣກພັກເບີກອີ່ຫຍັງ ເຮົາຮູ້ເວລາແລ້ວເຮົາກໍພັກເອງສູ່ເຈົ້າ. ນີ້ ບັກເລັນກໍໜ່ວຍນ້ອຍໆຊະນີ້ ບໍ່ຄືຂອງແມ່ຍ່າ ຂອງແມ່ຍ່າຫັ້ນໜ່ວຍໃຫຍ່ໜ່ວຍງາມ. ເພິ່ນອາດຈະບໍ່ເກັ່ງເນາະ ເຮັດສວນບໍ່ເກັ່ງ ບັກເລັນມັນກໍເລີຍບໍ່ງາມ. ດຽວນ້ອຍຂໍໂຕເຮັດວຽກກ່ອນເດີສູ່ເຈົ້າ. ຢ່າມາຕົກໃຈເວີຍ. ພາກັນເກັບແລ້ວ ແລ້ວກໍມາແພັກສູ່ເຈົ້າ. ຝຶກໃຫ້ແມ່ດີນາແພັກ ອັນນ່າ ຊັ່ງນ້ຳໜັກ ເພາະວ່າຕໍ່ໄປກະ ຖ້ານ້ອຍບໍ່ໄດ້ມາກໍປ່ອຍໃຫ້ລາວເຮັດກັບເຖົ້າແກ່ເນາະ. ບໍ່ພໍຕິ? ບໍ່ພໍກ່ອງໜຶ່ງ ບໍ່ພໍກ່ອງໃສ່ອັນນີ້ເນາະ. ດຽວຊິໄປເກັບໃຫ້ ເບີໃຫຍ່. ບໍ່ພໍກ່ອງໜຶ່ງວ່າຊັ້ນສູ່ເຈົ້າ. ເບີໃຫຍ່ ໃຫຍ່ສຸດ. ນ້ອຍຊິມາເກັບໃຫ້ເຂົາເຈົ້າ ໃຫ້ມັນນັ້ນ ໃຫ້ມັນພໍກ່ອງໃຫ້ເພິ່ນເນາະ ໃຫ້ມັນພໍໃສ່ກະລັງໃຫ້ເພິ່ນ. ກ່ອງດຽວໜຶ່ງດອກ ປຶດດຽວ. ນີ້ ໄດ້ແລ້ວໜຶ່ງກ່ອງ ຈະໄປໃຫ້ແມ່ດີນາ. ອອກມາຂ້າງນອກລະສີງາມແທ້ງາມວ່າ. ເບິ່ງດູ ຊິໄດ້ນ້ຳໜັກເທົ່າໃດ ເປະບໍ່? ໂຫ 200 ອັນນະ 720 ບໍ່ພໍອີກ 50 ດຽວເອີຍ ຂໍອີກສາມລູກຄ່ະ ເອົາອີກແຄ່ສາມລູກ. ໂອ້ຍ ບໍ່ງາມ. ບໍ່ໄດ້ດັ່ງໃຈເວີຍ. ເບິ່ງດູບັດນີ້. ໂອ້ໂຫ ເປະເວີ. ເກີນໄປນິດໜຶ່ງກໍບໍ່ເປັນຫຍັງ ແຖມຕື່ມໃຫ້ເພິ່ນເນາະ. ເລີກວຽກແລ້ວທຸກຄົນ ເລີກວຽກແລ້ວ ເລີກວຽກແລ້ວ. ຫາກະບ່າຍ 4 ໂມງ 4 ໂມງ 8 ນາທີ ສູ່ເຈົ້າ. ແມ່ນບໍ່? ແມ່ນອີ່ຫຼີ 4 ໂມງ 8 ນາທີ. ເຖົ້າແກ່ບອກໃຫ້ເລີກວຽກແລ້ວ ແລ້ວກະຈ່າຍເງິນພ້ອມ. ຮາຮາຮາ. ມາເບິ່ງວ່ານ້ອຍຊິໄດ້ເງິນເທົ່າໃດ. 150,000 15 ອັນນີ້ 15 ເນາະ ສາມໃບ 16 17 18. ນ້ອຍມາສອງມື້ ໄດ້ 180,000 ກະຖືກມື້ລະ 90,000 ເນາະ. ຄັນແມ່ນນ້ອຍອັນນະ ບໍ່ໄດ້ໄປສົ່ງຍຸນຮາເນາະ ມາເຂົ້າງານພ້ອມແມ່ດີນາ ແຕ່ເຊົ້າ ແຕ່ 7 ໂມງເນາະ ນ້ອຍກະຊິໄດ້ 100,000 ແຕ່ກະບໍ່ເປັນຫຍັງ ຕອນນີ້ເພິ່ນກະຍັງໃຫ້ຫຼາຍລະ ສຳລັບນ້ອຍຄິດເດ້ ເພາະວ່ານ້ອຍມາເຂົ້າວຽກ 8 ໂມງ 4 ໂມງກະເລີກລະ ໄດ້ 180,000 ດີກວ່າຢູ່ເຮືອນລາສູ່ເຈົ້າ. ຮາຮາ ລວຍໄມ່ໄຫວເວີຍ. ຕອນເຮັດວຽກກະເມື່ອຍຢູ່ ພໍເຫັນເງິນລະກະມີກຳລັງໃຈ ມີແຮງໃຈສູ້ສູ່ເຈົ້າ. ອັນນີ້ເຮັດວຽກຄ່າແຮງສອງມື້ເດີນີ້ເດີສູ່ເຈົ້າ ໄດ້ເງິນມາແລ້ວ ອັນນະ 180,000. ສຳລັບແມ່ດີນາຫັ້ນ ນາງໄດ້ 200,000 ມາສອງມື້ເນາະ ອັນນະ ຊິໃຫ້ເຖົ້າແກ່ໄລ່ເປັນເງິນເດືອນໃຫ້ລາວ ຫຼັງຈາກທີ່ລາວອອກຈາກແມ່ຍ່າມາກ່ອນເນາະ ໃຫ້ລາວຂົນເຄື່ອງມາພີ້ກ່ອນ ຈັ່ງຄ່ອຍເລີ່ມຕົ້ນເງິນເດືອນ. ທີ່ວ່າມາເຮັດສອງມື້ນີ້ ເຖົ້າແກ່ໄລ່ໃຫ້ລາວເປັນອາລາໄບ ກະຊິໄດ້ 200,000 ເພາະວ່າລາວມາເຕັມເວລາ. ສ່ວນນ້ອຍຫັ້ນບໍ່ເຕັມເວລາ ຖ້າເຕັມເວລາແທ້ໆກະແມ່ນ 5 ໂມງພຸ້ນແຫຼະ. ອັນນີ້ເຮົາເລີກແຕ່ 4 ໂມງເນາະ. ເກັບຕັງໃສ່ກະເປົາ ກັບບ້ານບັດນີ້ນະ. ໄດ້ເງິນແລ້ວຈ້າ. ເອົາເຕີມອັນນັ້ນແມນະ ແມ່ນີ້ນະ ອັນເຊື່ອມໄວຟາຍ ໄປຖ່າຍຮູບ ອັນລະຫັດມັນມາແລ້ວນີ້ ລະຫັດມັນຢູ່ທາງລ່າງນີ້ ທາງລ່າງສຸດນີ້ ໂຕໄວຟາຍລະແມ່ນ KT ອັນນະ 2F64 ທາງທ້າຍນີ້ ເຊື່ອມສັນຍານມາແລ້ວກະເຊື່ອມອັນນະ ພາສເວີດມັນໃສ່ແລ້ວກະໄດ້. ບາດມາຢູ່ນີ້ກະໃຊ້ໄວຟາຍນີ້ເລີຍ. ເຂົ້າໃນສວນກໍຈັ່ງຄ່ອຍໃຊ້ອັນເບີເຈົ້າຂອງ ໄວຟາຍພຸ້ນ 5X ຫັ້ນຫວາ? ເອີ ອັນນັ້ນລະພາສເວີດມັນ ລະຫັດມັນ ໃສ່ເຂົ້າໄປ. ຄັນບໍ່ໄດ້ລະມານີ້ ເຮັດບໍ່ເປັນລະມານີ້ ຮຽນເຮັດເອົາ. ໂອເຄທຸກຄົນ ສຳລັບຄລິບນີ້ນ້ອຍກະຊິຂໍຈົບຄລິບໄວ້ພຽງເທົ່ານີ້ເດີ. ເອົາໄວ້ເຈີກັນຄລິບໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີ ໄປແລ້ວທຸກຄົນ ບາຍບາຍ. ໂອກາດໜ້ານ້ອຍກະໜ້າຈະໄດ້ມາຊ່ອຍແມ່ດີໜ້າອີກເນາະ. ຢ້ານຈະເປັນທິດໜ້າພຸ້ນແຫຼະ. ມື້ອື່ນກະຊິໄດ້ລຸຍງານເຈົ້າຂອງແລ້ວ ສູ້ງານຊ່ອຍແມ່ຍ່າອີກ. ແມ່ດີໜ້າກະຊິໄດ້ຄືນໄປເຮັດກັບແມ່ຍ່າອີກສອງມື້ພຸ້ນເດ້. ລາວຈັ່ງຄ່ອຍຊິໄດ້ມາຢູ່ນີ້ປະຈຳ ຈັ່ງຄ່ອຍຊິໄດ້ເລີ່ມເງິນເດືອນ. ໄປແລ້ວທຸກຄົນ ບາຍບາຍ.